ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ລົງກວດກາປະເມີນຜົນວຽກງານຄຸ້ມຄອງທີ່ດິນ ເພື່ອຍົກສູງປະສິດທິພາບການໃຫ້ບໍລິການປະຊາຊົນຢູ່ທີ່ເມືອງປະທຸມພອນ. ວັນທີ 2 ມິຖຸນານີ້, ທ່ານນາງ ຍົມມະລາ ສີຫາວົງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວວຽກງານ ເພື່ອຕິດຕາມ, ກວດກາ ແລະ ປະເມີນຜົນຄືນການຈັດຕັ້ງປະຕິບັດວຽກງານຂຶ້ນທະບຽນອອກໃບຕາດິນ, ວຽກງານຈົດທະບຽນການເຄື່ອນໄຫວ ແລະ ປ່ຽນແປງສິດນຳໃຊ້ທີ່ດິນ, ພ້ອມທັງວຽກງານອື່ນໆທີ່ໄດ້ຮັບການມອບໝາຍ ຢູ່ທີ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປະທຸມພອນ. ໂດຍມີທ່ານ ທອງດຳ ສອນສັກດາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປະທຸມພອນພ້ອມຄະນະ, ມີບັນດາໜ່ວຍງານ ແລະ ພະນັກງານວິຊາການເຂົ້າຮ່ວມ. ໂອກາດນີ້ຄະນະໄດ້ລົງຕິດຕາມຮັບຟັງບົດລາຍງານຈາກທ່ານ ທອງດຳ ສອນສັກດາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ກ່ຽວກັບການຈັດຕັ້ງປະຕິບັດວຽກງານຂຶ້ນທະບຽນອອກໃບຕາດິນ, ວຽກງານຈົດທະບຽນການເຄື່ອນໄຫວ ແລະ ປ່ຽນແປງສິດນຳໃຊ້ທີ່ດິນ, ລວມທັງການຄຸ້ມຄອງເອກະສານ, ຂໍ້ມູນ ແລະ ວຽກງານອື່ນໆ ທີ່ໄດ້ມີການມອບຮັບລະຫວ່າງຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງໃນໄລຍະທີ່ຜ່ານມາ ມາສູ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໃນຕາມການຈັດຕັ້ງໂຄງປະກອບໃໝ່. ທ່ານນາງ ຍົມມະລາ ສີຫາວົງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ກ່າວວ່າ ການລົງຕິດຕາມໃນຄັ້ງນີ້ມີຈຸດປະສົງເພື່ອສະຫຼຸບ ແລະ ຕີລາຄາຄືນຜົນການຈັດຕັ້ງປະຕິບັດວຽກງານຢ່າງຮອບດ້ານ, ຮັບຟັງບັນດາຂໍ້ສະດວກ, ຂໍ້ຫຍຸ້ງຍາກ, ຂໍ້ຈຳກັດ ແລະ ບັນຫາທີ່ຍັງຄົງຄ້າງໃນການປະຕິບັດວຽກງານ, ພ້ອມທັງຊອກຫາແນວທາງແກ້ໄຂ, ສະເໜີມາດຕະການ ແລະ ກົນໄກທີ່ເໝາະສົມ ເພື່ອຍົກສູງປະສິດທິພາບການບໍລິຫານຈັດການທີ່ດິນໃຫ້ມີຄວາມຖືກຕ້ອງ, ໂປ່ງໃສ ແລະ ທັນສະໄໝຫຼາຍຂຶ້ນ. ພ້ອມກັນນັ້ນ, ຄະນະລົງຕິດຕາມຍັງໄດ້ໃຫ້ຄຳແນະນຳບາງດ້ານທາງວິຊາການ ແລະ ເນັ້ນໃຫ້ພະນັກງານທີ່ກ່ຽວຂ້ອງສືບຕໍ່ເອົາໃຈໃສ່ການຄຸ້ມຄອງເອກະສານ, ການປັບປຸງຖານຂໍ້ມູນທີ່ດິນ, ການບໍລິການປະຊາຊົນ ແລະ ການປະສານງານກັບພາກສ່ວນທີ່ກ່ຽວຂ້ອງໃຫ້ມີຄວາມຄ່ອງຕົວ ແລະ ມີປະສິດທິຜົນສູງຂຶ້ນ. ການລົງຕິດຕາມ ແລະ ປະເມີນຜົນຄືນໃນຄັ້ງນີ້ ຖືເປັນໂອກາດອັນດີໃນການຮ່ວມກັນທົບທວນຜົນງານ, ແລກປ່ຽນບົດຮຽນ ແລະ ກຳນົດທິດທາງການພັດທະນາວຽກງານດ້ານທີ່ດິນ ໃຫ້ສາມາດຕອບສະໜອງຕໍ່ຄວາມຕ້ອງການຂອງປະຊາຊົນ ແລະ ການພັດທະນາເສດຖະກິດສັງຄົມຂອງທ້ອງຖິ່ນໃນໄລຍະຕໍ່ໜ້າ.